ຂາຍ ເຈົ້າວ່າດິນແບ່ງຂາຍ ຂ້ອຍຢາກໄດ້ 2 ແມັດກໍຂາຍໃຫ້ຂ້ອຍແດ່. ໂອ້ 2 ແມັດບໍ່ຂາຍ ໂອ້ ບໍ່ຂາຍ ບໍ່ຂາຍ 2 ແມັດ. ອ້າຍ ອ້າຍລະພານຂີ້ມານີ້ເດີ ອັນນັ້ນເອົາດິນມາຖອກນີ້ ອ້າຍ ເອົາທໍ່ນີ້ວາງແຊນ ອ້າຍ ເບິດເລີຍ ອ້າຍ ດິນແບ່ງຂາຍວັນນີ້ນະ. ແມ່ນໆ ດິນແບ່ງຂາຍນີ້ ເບິ່ງແມ່ ກຳລັງງາມໆເລີຍ ເພິ່ນກຳລັງເຮັດນີ້ນະ. ດິນນີ້ຢູ່ໃຈກາງຊຸມຊົນນີ້ ເບິ່ງແມ່ ເຮືອນຄົນອ້ອມຂ້າງເຕັມເລີຍໃດ໋. ໂອ້ ແລ້ວທາງນີ້ເຂົ້າມາໄດ້ທາງໃຫຍ່ປະມານ 400 ແມັດ ເປັນທາງຄອນກຣີດ ເປັນທາງຄອນກຣີດຈະມາຮອດໜ້າດິນເລີຍໃດ໋. ແລ້ວເຮືອນເຮົານີ້ກໍເປັນ ເຫັນຮອດຫົນທາງຄອນກຣີດອີກ. ໂອ້ ວ່າ ໂອ້ ເພິ່ນກຳລັງບຸກເບີກ ທີ່ສຳຄັນນະ ມີໄຟຟ້າ ນ້ຳປະປາ ໃບຕາດິນຂອບທອງເບິດໃຫ້ເລີຍນະ. ໂອ້ ທາງເຂົ້າອອກສະດວກສະບາຍ ບໍ່ວ່າຈະເປັນທາງນັ້ນທາງນີ້. ຕອນນີ້ເພິ່ນກຳລັງເຮັດຫົນທາງນີ້ ເຮັດຫົນທາງຄອນກຣີດນີ້ ຈົນມາຮອດໜ້າເຮືອນເລີຍໃດ໋. ໂອ້ ອ້າຍສົນໃຈບໍ່? ໂອ້ ວ່າງາມດີເນາະ ດິນນີ້ເນາະ. ງາມໆ ຂາຍຈັ່ງໃດນີ້? ຂາຍເປັນແມັດອ້າຍ. ຂາຍເປັນແມັດຫວາ? ອັນເຮົາ 2 ແມັດເດີອ້າຍ. 2 ແມັດເຮົາບໍ່ຂາຍ. ເອົ້າ ໃສ່ວ່າເຈົ້າຂາຍດິນແບ່ງຂາຍນະ ຂ້ອຍຊິເອົາ 2 ແມັດ. 2 ແມັດເຮົາບໍ່ຂາຍ ເລີ່ມຕົ້ນນະແມ່ນ 10 ຄູນ 20. ເອົາ ເປັນຫຍັງຊິບໍ່ຂາຍ? ເຈົ້າກໍວ່າດິນແບ່ງຂາຍເອງເດ້. ບໍ່ຂາຍ ບໍ່ຂາຍ. ໂອ້ຍ 1 ແມັດໃຜຊິໄປຂາຍ 2 ແມັດໃຜຊິໄປຂາຍ. ໂອ້ ເອົາ ຖາມປານນີ້ກໍເອົາຕົວະ. ບໍ່ ບໍ່ ບໍ່ຂາຍ ບໍ່ຂາຍ. ໂອ້ ໄປແມ່ ແມ່ບໍ່ຂາຍເດີ 2 ແມັດ ໃຜຊິໄປຂາຍ. ເຈົ້າວ່າດິນແບ່ງຂາຍ ຂ້ອຍຢາກໄດ້ 2 ແມັດກໍຂາຍໃຫ້ຂ້ອຍແດ່ ຂ້ອຍມາໄກໄດ໋. ໂອ້ 2 ແມັດບໍ່ຂາຍ ໂອ້ ບໍ່ຂາຍ ບໍ່ຂາຍ 2 ແມັດນະ. ໂອ້ ຂາຍໃຫ້ຂ້ອຍຊະ 2 ແມັດໜຶ່ງນະ ຂ້ອຍຈະໄປປຸກເຮືອນນີ້ນະ. ໂອ້ ມາກໍບໍ່ໄກໆ ດິນກໍບໍ່ໄດ້ຊ້ຳ. ໂອ້ 2 ແມັດມັນຈະໄປປຸກເຮືອນຫຍັງ?